ໂອເຄ ຢູ່ໃນຄລິບວິດີໂອນີ້ ເຮົາຈະນຳສະເໜີກ່ຽວກັບການສ້າງບົດຄວາມໃຫ້ກັບເວັບໄຊ ຫຼັງຈາກບັນດາທ່ານໄດ້ລັອກອິນເຂົ້າສູ່ລະບົບເວັບໄຊຂອງເຮົາແລ້ວ ໃຫ້ບັນດາທ່ານກົດທີ່ Add New Article ກໍຄືເປັນການເພີ່ມບົດຄວາມເນາະ. ຢູ່ໃນຫ້ອງຂອງ Title ຕົວນີ້ໃຫ້ໃສ່ຊື່ຫົວຂໍ້ບົດຄວາມໃຫ້ກັບເວັບໄຊຂອງເຮົາເນາະ ອີງຕາມເນື້ອໃນຂອງເຮົາ. ແຕ່ວ່າຢູ່ໃນນີ້ເພື່ອເປັນການຫຼຸດຂັ້ນຕອນເວລາເນາະ ເຮົາຈະຂໍເອົາບົດຄວາມທີ່ເຮົາສ້າງມ້ຽນຢູ່ໃນ Word ເພື່ອເອົາເຂົ້າໄປໃສ່ເວັບໄຊຂອງເຮົາ. ຕົວຢ່າງຫົວຂໍ້ເນາະ ຂ້າພະເຈົ້າຈະໃສ່ເອົາຕົວນີ້ເລີຍເນາະ Copy ເອົາ ແລ້ວເອົາໄປວາງໄວ້ຢູ່ໃນຫ້ອງ Title ຄວາມຮູ້ພື້ນຖານກ່ອນການໃຊ້ງານເນາະ Network ໂອເຄ ລັກສະນະນີ້. ສຳລັບ Alias ເນາະ ກໍໃຫ້ໃສ່ຊື່ຄືກັນກັບ Title ເພາະວ່າ Alias ຈະດຶງ Title ໄປສະແດງຜົນເພີ່ມເຕີມ. ຢູ່ໃນແຖບຂອງ Category ຢູ່ໃນທີ່ນີ້ເຮົາຍັງບໍ່ທັນມີໝວດໝູ່ເນາະ ເພາະວ່າໃນການສ້າງບົດຄວາມ ເຮົາສາມາດສ້າງໄດ້ຢູ່ໃນສອງກໍລະນີ. ກໍລະນີໜຶ່ງກໍຄືບົດຄວາມທີ່ມີໝວດໝູ່, ກໍລະນີທີສອງກໍຄືບໍ່ມີໝວດໝູ່ ກໍຄື Uncategory ເນາະ. ແຕ່ນີ້ເຮົາຈະນຳສະເໜີໃນກໍລະນີທີ່ບໍ່ມີໝວດໝູ່, ເຮົາບໍ່ທັນໄດ້ສ້າງໝວດໝູ່ໃຫ້ກັບບົດຄວາມ. ແລະຕໍ່ມາຢູ່ໃນແຖບພື້ນທີ່ນີ້ ໃຫ້ແມ່ນພິມເນື້ອໃນເນາະ ບົດຄວາມທີ່ຈະເອົາໄປສະແດງຜົນຢູ່ໃນໜ້າເວັບ. ໃນນີ້ເຮົາຂໍ Copy ເອົາຈາກພາກສ່ວນທີ່ເຮົາກະກຽມມ້ຽນເນາະ ເອົາມາວາງໄວ້ Paste ໃສ່. ຈາກນັ້ນໃຫ້ເລືອກຈັດຕາມທີ່ບັນດາທ່ານຕ້ອງການເນາະ ຄ້າຍໆແບບດຽວກັບຈັດເອກະສານຢູ່ໃນ Word ເນາະ ຂາດເຫຼືອບໍ່ພໍ ກໍຄືໄດ້ຈັດສັນໃສ່ຕາມຄວາມເໝາະສົມ. ໂອເຄ ເມື່ອສຳເລັດແລ້ວເນາະ ໃຫ້ກົດ Save ເພື່ອຕ້ອງການຢູ່ໃນໜ້າຂອງ Create Article ນີ້. ຖ້າ Save Close ກໍຄື Save ແລະ ປິດໜ້າຕົວນີ້ອອກໄປ. ສ່ວນວ່າ Save New ກໍຄື Save ເພື່ອສ້າງ Article ໃໝ່ ຫຼືວ່າສ້າງບົດຄວາມໃໝ່ເນາະ. ໃນທີ່ນີ້ເຮົາຈະໃສ່ Save Close ອອກໄປ. ຫຼັງຈາກນັ້ນລອງໄປວິວເບິ່ງຢູ່ໃນໜ້າເວັບຂອງເຮົາ ຍັງບໍ່ທັນປາກົດຂຶ້ນມາເທື່ອເນາະ. ແຕ່ເຮົາມາແກ້ຢູ່ຈຸດນີ້ ສ້າງໃຫ້ມັນເປັນຟີເຈີ ເພື່ອໃຫ້ສະແດງໃນໜ້າໜຶ່ງຂອງເວັບໄຊ. ລອງໄປພຣີວິວອີກເທື່ອໜຶ່ງ ຣີເຟຣຊເບິ່ງ. ໂອເຄ ບົດຄວາມຈະສະແດງຢູ່ໃນໜ້າເວັບໄຊ, ແຕ່ເຮົາສັງເກດເຫັນວ່າຍັງມີຂໍ້ຄວາມຫຼາຍໆຢ່າງ, ໂດຍສະເພາະແມ່ນການໂຊແຄດຕະກໍຣີເນາະ, ສະແດງວັນ ເດືອນ ປີທີ່ເຮົາໂພສບົດຄວາມດັ່ງກ່າວລົງ ແລະກໍຜູ້ຂຽນລັກສະນະນັ້ນ. ກໍເນື່ອງຈາກວ່າເຮົາຍັງບໍ່ທັນໄດ້ກຳນົດຄ່າຕ່າງໆ ກ່ຽວກັບບົດຄວາມເນາະ ໃນການສະແດງຜົນນັ້ນ ຈະເຫັນວ່າຍັງເປັນກະແຈກກະຈາຍເນາະ ແລ້ວສະແດງໃຫ້ເຫັນບັນດາຊື່ຜູ້ຂຽນ ຫຼືວ່າວັນເດືອນປີທີ່ໂພສ. ເຮົາສາມາດກຳນົດໄດ້ພາຍຫຼັງເນາະ. ສຳລັບອີກບົດຄວາມໜຶ່ງເນາະ ຈະສ້າງຕໍ່ໄປ ກໍຄືກົດໃສ່ທີ່ New ອີກ ເພື່ອສ້າງອີກບົດຄວາມໜຶ່ງ. ຈາກນັ້ນຢູ່ໃນແຖບຂອງ Title ກໍໃສ່ຊື່ຄືກັນເນາະ, ໃສ່ຊື່ບົດຄວາມ ຫົວຂໍ້ບົດຄວາມຂອງເຮົາ. ຢູ່ໃນທີ່ນີ້ ຂ້າພະເຈົ້າຂໍໃສ່ຕາມທີ່ເອກະສານທີ່ໄດ້ກະກຽມໄວ້ເນາະ. ໂອເຄ ສ່ວນພື້ນທີ່ ແມ່ນໃຫ້ບັນດາທ່ານລອງໄປຊອກຫາ ຫຼືວ່າລອງສ້າງບົດຄວາມຂອງທ່ານຂຶ້ນມາ. ເຮົາອາດຈະພິມໃສ່ພື້ນທີ່ນີ້ເລີຍກໍໄດ້ເນາະ ຫຼືບັນດາທ່ານມີແລ້ວຢູ່ໃນ Word ຄືຂ້າພະເຈົ້ານີ້ ກໍສາມາດ ຈະໄດ້ກັອບປີ້ເອົາມາວາງໃສ່ເນາະ ເພື່ອຫຼຸດຜ່ອນຂັ້ນຕອນ ແລະ ຫຼຸດຜ່ອນເວລາໃນການເຮັດວຽກຂອງເຮົາ. ຖ້າວ່າມີ ຖ້າບັນດາທ່ານໃດຍັງບໍ່ທັນມີບົດຄວາມດັ່ງກ່າວເນາະ ກໍຈຳເປັນຕ້ອງໄດ້ເສຍເວລາມານັ່ງພິມຢູ່ໃນພື້ນທີ່ນີ້ເນາະ. ໂອເຄ ເຊບໂຄດໄປ ເມື່ອສຳເລັດ ກຳນົດໃຫ້ເປັນຟີເຈີ ເພື່ອໃຫ້ເປັນບົດຄວາມເດັ່ນ ສະແດງຢູ່ໃນໜ້າເວັບໄຊ. ຣີເຟຣຊໜຶ່ງ ເຮົາຈະໄດ້ຢູ່ສອງບົດຄວາມປາກົດຂຶ້ນມາເນາະ ແຕ່ວ່າຄວາມເປັນລະບຽບຍັງບໍ່ທັນມີເທື່ອ. ຫຼັງຈາກນັ້ນເຮົາຈະຄ່ອຍໄປກຳນົດທີຫຼັງເນາະ ສຳລັບການສ້າງບົດຄວາມໂດຍຮູບແບບຂອງອັນແຄດເທໂກຣີ ກໍຂໍຢຸດມ້ຽນສ່ຳນີ້ກ່ອນເນາະ. ຂອບໃຈທີ່ຕິດຕາມ.